ຢາຮາກໄມ້ ເພື່ອແກ້ຄວາມຕາຍ. ເພາະບໍ່ແມ່ນແຕ່ພະສຳມາສຳພຸດທະເຈົ້າ, ສາສະດາອື່ນ, ສາສະໜາພາມ, ສາສະດາລັກກະ, ສາສະດານິຄົນ 2500 ກວ່າປີ ກໍຄົ້ນຫາຢາທີ່ບໍ່ຕາຍ. ເພາະສັດເກີດມາໃນໂລກນີ້ ມັນໃຜກໍກົວຕາຍກັນເບິດທຸກຄົນ ກໍເລີຍພາກັນໄປສະແຫວງຫາ ສະແຫວງຫາທີ່ຢາເອົາມາກິນແລ້ວບໍ່ຕາຍ ແຕ່ກໍຄົ້ນຫາບໍ່ເຈີ ຈົນມີພະສຳມາສຳພຸດທະເຈົ້າຂອງເຮົານີ້ ຄົ້ນຫາ ຄົ້ນຫາກ່ອນຊິພົບກໍຍ້ອນອອກບວດ ອອກບວດແລ້ວກໍໄປສະແຫວງຫາໂມກຂະທຳ ຢູ່ 6 ປີ ຈຶ່ງໄດ້ພົບພໍ້ຢາທີ່ບໍ່ເກີດ ບໍ່ແກ່ ບໍ່ເຈັບ ບໍ່ຕາຍ. ພະພຸດທະອົງເພິ່ນດັບຕົ້ນເຫດເລີຍເດ້ ບໍ່ແມ່ນວ່າດັບປາຍເຫດ. ແຕ່ສັດເກີດມາແລ້ວ ພະພຸດທະອົງເພິ່ນວ່າ ສັດທີ່ບໍ່ເກີດ ບໍ່ແກ່ ບໍ່ເຈັບ ບໍ່ຕາຍ ບໍ່ມີ. ແຕ່ມີຫົນທາງທີ່ຈະແກ້ ຈະບໍ່ໃຫ້ກັບມາເກີດອີກ ບໍ່ໃຫ້ກັບມາແກ່ ມາເຈັບ ມາຕາຍອີກ ກໍຄືອະລິຍະມັກມີອົງແປດ ສຳມາທິດຖິ ຄືຄວາມເຫັນຊອບ, ສຳມາສັງກັບປະ ຄວາມດຳລິຊອບ, ສຳມາວາຈາ ເວົ້າຈາຊອບ, ສຳມາກຳມັນຕາ ການງານຊອບ, ສຳມາອາຊີວະ ລ້ຽງຊີວິດຊອບ, ສຳມາວາຍາມະ ຄວາມພຽນຊອບນີ້ແຫຼະ, ສຳມາສະຕິ ຄວາມລະລຶກຊອບ, ສຳມາສະມາທິ ຄືຄວາມຕັ້ງໃຈໝັ້ນຊອບ. ອັນນີ້ເປັນຢາຂະໜານເອກ. ຖ້າບຸກຄົນໃດໄດ້ນຳໄປປະພຶດປະຕິບັດ ນຳເອົາໄປຝຶກຫັດຂັດເກົາຈິດໃຈຂອງຕົນເອງ ຈົນໃຫ້ປ່ອຍວາງ ປ່ອຍວາງທາດສີ່ຂັນຫ້າໄດ້, ບຸກຄົນນັ້ນຖືວ່າເປັນຜູ້ໄດ້ນຳຢາຂະໜານເອກນີ້ໄປປົວ ປົວໄດ້ແຕ່ຕົນເອງ ປົວຄົນອື່ນບໍ່ໄດ້. ຄືຢ່າງຢາດັອກເຕີເດ້ ຢາດັອກເຕີນີ້ ທີ່ແມ່ນຕິດັອກເຕີດີປານໃດກໍຕາມ ພໍພຽງແຕ່ເປັນການຊະລໍຄວາມຕາຍ ບໍ່ໃຫ້ຕາຍໄວເສີຍໆ ແຕ່ຊິແກ້ໂດຍຈົນດັບສະໜິດກໍຄືອະລິຍະ